ກາບສະບາຍດີ ແລະກໍສະຫວັດດີພໍ່ແມ່ພີ່ນ້ອງຝັ່ງລາວຝັ່ງໄທກັນເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເນາະ. ຕອນນີ້ກໍນ້ອງອາເບີຍມາຫຼິ້ນຢູ່ເຮືອນພີ່ນ້ອງເນາະ ກໍບ່າວບົວກໍມາແຕ່ໄຮ່ແຕ່ນາ ພໍ່ແມ່ພີ່ນ້ອງ ກໍເລີຍນ້ອງເພິ່ນມາຫຼິ້ນຢູ່ເຮືອນເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍບໍ່ໄດ້ມີຫຍັງຫຼາຍ ພໍ່ແມ່ພີ່ນ້ອງ ກໍມາອັບເດດນ້ອງອາເບີຍກັນຄືເກົ່າ ພໍ່ແມ່ພີ່ນ້ອງເນາະ. ຫຼັງຈາກທີ່ບໍ່ໄດ້ເຫັນໜ້າກັນປະມານມື້ສອງມື້ ພໍ່ແມ່ພີ່ນ້ອງເນາະ ບ່າວບົວກະຢູ່ໄຮ່ຢູ່ນາ ພໍ່ແມ່ພີ່ນ້ອງເນາະ. ມື້ນີ້ກະຊິມາສຳພາດນ້ອງອາເບີຍເດີ ມື້ນີ້. ເອົາ ເປັນຈັ່ງໃດອາເບີຍ ສະບາຍດີບໍ່? ສະບາຍດີ ສະບາຍດີເນາະ ຢູ່ດີມີແຮງເນາະ ຊ່ວງນີ້. ເອົາ ນັ່ງບ່ອນມ່ວນໆແດ່ ເອີ ນີ້ ປ້າ ເປັນຈັ່ງໃດ ເມື່ອຍບໍ່? ເມື່ອຍຢູ່ ມາແຕ່ໃສ ຂີ່ລົດຖີບເມື່ອຍເນາະ. ກະຊ່ວງນີ້ກະເຮົາກໍບໍ່ໄດ້ອັບເດດນ້ອງອາເບີຍເນາະ ພໍ່ແມ່ພີ່ນ້ອງເນາະ. ອາເບີຍກິນບໍ່ໝາກມ່ວງ? ບໍ່ກິນ ບໍ່ກິນຫວາ? ມີຢູ່ ແຕ່ເຮົາບໍ່ຢາກກິນ. ເອີ ໂດຍ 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 ມື້ນີ້ເຮົາຊິຊວນອາເບີຍອອກໄປໄຖນາ ພໍ່ແມ່ພີ່ນ້ອງເນາະ. ເອົາໄຖແລ້ວແຫຼະ ກະມາອັບເດດນ້ອງອາເບີຍ ພໍ່ແມ່ພີ່ນ້ອງ. ມື້ນີ້ກະບໍ່ມີຫຍັງ ບໍ່ມີແນວຖ່າຍ ກໍເລີຍຢາກຖ່າຍນ້ອງອາເບີຍເນາະ ພໍ່ແມ່ພີ່ນ້ອງ. ກະບໍ່ໄດ້ເຮັດຫຍັງດອກ ມື້ນີ້ກະຖ່າຍສຳພາດຫຼິ້ນໆເນາະ. ເປັນຈັ່ງໃດອາເບີຍ ຄິດຮອດ FC ເຮົາຢູ່ບໍ່? ຄິດຮອດຢູ່ ຄິດຮອດເນາະ. ເພາະວ່າເຮົາກະບໍ່ໄດ້ລົງອາເບີຍສອງມື້ສາມມື້ແລ້ວເນາະພີ່ນ້ອງ. ອາເບີຍກະ ເພິ່ນກະຢູ່ດີມີແຮງເນາະ ຊ່ວງນີ້ເນາະພີ່ນ້ອງເນາະ. ອາເບີຍບໍ່ຢາກ ຈັກຊິຖາມອີ່ຫຍັງບັດ ບໍ່ມີຄອນເທັນເນາະ. ເຮົາກະບໍ່ຈັກຊິເຮັດຄອນເທັນອີ່ຫຍັງພີ່ນ້ອງ ຫຼືວ່າແບບເຮົາແບບ ເຈົ້າບໍ່ໄດ້ໄປໃສບໍ່ຈັ່ງນະ? ບໍ່ ບໍ່ໄດ້ໄປເນາະ ຫຼືວ່າແບບໄປຫາເຫັດໄປຫຍັງອາເບີຍຈັ່ງເນາະ? ຊິໄປຫາຢູ່ໃສ? ໂອ້ ເຫັດປວກອອກໄດ໋ ກໍອອກຫັ້ນແຫຼະ. ເອີ ເຫັນເຂົາເອົານີ້ ເຮືອນນີ້ກໍເອົາ ເຮືອນຫຼັງນັ້ນກໍເອົາ ບັກຫຼາຍໆນີ້ ເຫັດປວກ. ຫຼືວ່າໄປຫາທາງນີ້ບໍ່? ນີ້ມັນອອກທາງນີ້ ໄປຫາ ນີ້ໆ ປານີ້ກໍໄດ້. ບໍ່ມີດອກ ມີແຕ່ຫ້ອງການຫັ້ນແຫຼະ. ໂອ້ ມັນເຄີຍອອກ ເຄີຍເອົາ ຊ່ວງປີກາຍນີ້ກໍໄດ້ຫຼາຍເລີຍຢູ່ນີ້ ເຫັດປວກ. ກະບໍ່ໄດ້ມີຫຍັງໃຫ້ຖ່າຍເນາະ ພີ່ນ້ອງເນາະ ກະຈັກຊິຖ່າຍຫຍັງເນາະເບີຍ. ໂອເຄພີ່ນ້ອງເນາະ ຕອນນີ້ກະພານ້ອງອາເບີຍມາເບິ່ງເຫັດພີ່ນ້ອງເນາະ. ບັນຍາກາດກະຈັກຊິຖ່າຍຫຍັງພີ່ນ້ອງເນາະ ກະເລີຍໄປຫາເລາະເບິ່ງເຫັດປວກ ພໍ່ແມ່ພີ່ນ້ອງ ເຫັດປວກອອກເນາະ. ມື້ນີ້ກະພານ້ອງອາເບີຍກະຄືເກົ່າ ພໍ່ແມ່ພີ່ນ້ອງ. ຈັກຊິຖ່າຍຫຍັງເນາະເບີຍເນາະ. ມັກອີ່ຫຍັງແດ່ເບີຍ? ນີ້ ຄົນກິນຕາຍ ມັກຄົນກິນຕາຍ ກິນແລ້ວຕາຍ. ເອີ ອັນນີ້ມັກອັນນັ້ນ ມັນຍັງບໍ່ທັນໄດ້ສຸກ ສຸກກໍກິນໄດ້ ສຸກແລ້ວ ຢ່າໄປກິນເລີຍ. ຂ້ອຍບໍ່ຮັບຜິດຊອບຈະໄດ້. ເອົາເກີນນະ ປ້າບ ພີ່ນ້ອງເນາະ ຫາ ນີ້ກະພາເບີຍຫາເລາະເບິ່ງເຫັດ ເຫັດປວກເນາະ ເຫັດປວກອອກ. ເອີ ດີໆ ເອີ ແມງໂຕນັ້ນ ໂຕເຂົາຊື້ຫັ້ນມີເດ້ ປາແບບນີ້ເບີຍ. ໂອ້ ພໍ່ແມ່ພີ່ນ້ອງເອີຍ ສຽງຫຍັງ? ໂອ້ ຄັ້ງແລກ ຢູ່ນີ້ເດ້ພີ່ນ້ອງ ມີເຫັດຢູ່ໄດ໋ ເຫັດປວກເນາະ ພໍ່ແມ່ພີ່ນ້ອງເນາະ. ມັນອອກແໝ່ຈັກດອກສອງດອກນັ້ນເນາະ. ຈັກຊິຖ່າຍຫຍັງໃຫ້ພໍ່ແມ່ພີ່ນ້ອງເບິ່ງ ກໍເລີຍພາເບີຍໄປຫາເລາະເບິ່ງເຫັດ ເຫັດປວກເນາະ. ປົກກະຕິມັນເຄີຍອອກແຖວນີ້ແດ່ເບີຍ. ນີ້ກໍຫ້ອງການແລ້ວ ພໍ່ແມ່ພີ່ນ້ອງ ເລາະເບິ່ງພໍໄດ້ປະມານ 5 6 7 ນາທີ 8 ນາທີເນາະເບີຍ ໄປຫາເລາະຫຼິ້ນເນາະ ພໍ່ແມ່ພີ່ນ້ອງເນາະ. ກໍບໍ່ວ່າກັນເນາະ ພໍ່ແມ່ພີ່ນ້ອງ. ກະພໍ່ແມ່ພີ່ນ້ອງ FC ມັກເບິ່ງເຮົາແລະອາເບີຍ. ໂອ້ ນີ້ເດ້ ເຫັດໂຕນີ້ ເຫັດຫຍັງອັນນີ້ອາເບີຍ? ບໍ່ແມ່ນເຫັດປວກບໍ່? ມີແຕ່ຫ້ອງກະບົກ ພໍ່ແມ່ພີ່ນ້ອງ. ຈັກຊິຫາຫຍັງເນາະເບີຍເນາະ. ຝົນຕົກແມ່ນບໍ່ມື້ເຊົ້ານີ້ເບີຍ? ເຮົາຊິລົງໄປຫຼິ້ນໂຄອູແຫຼະ. ວ່າ ໂອ້ ຄັກເລີຍ ຫຼິ້ນໂຄອູເນາະ ແບບວ່າເຮົາຖ່າຍຄລິບວິຖີຊີວິດເນາະ ຖ່າຍຮູບຖ່າຍຮອຍ ຖ່າຍຮູບຖ່າຍຮອຍ ຖ່າຍຮູບແມ່ນ ຮອຍມັນບໍ່ມີດອກ ບໍ່ແມ່ນຮອຍແນວນັ້ນ ຮອຍອັນນີ້ ຮອຍເຮົາກິນ. ໂອ້ຍ ເຮົາຊິລົງໄປງົມຫັ້ນ ແລ້ວເຈົ້າຢູ່ທ້າຍ ນັ່ງທ້າຍ ບໍ່. ເຮົາຍອມຮັບວ່າເຮົາບໍ່ຖ່າຍແລ້ວ. ໂອ້ ວິວເນາະພີ່ນ້ອງເນາະ ມາເບິ່ງເຫັດກໍບໍ່ມີເຫັດ. ຮະ? ຂີ່ລົດຄົນທັນເລີຍ ເຮົາເປັນ PX ແລ້ວ. ໃສ່ PX PX ກະວາຍເອົາຫັ້ນບໍ່? ກະວາຍເອົາ ລົງຄືກັນແຫຼະ. ເອົ້າ ຊິໄດ້ປິດຄລິບກ່ອນ ພໍ່ແມ່ພີ່ນ້ອງເນາະ. ມາເບິ່ງເຫັດກໍບໍ່ມີ ພໍ່ແມ່ພີ່ນ້ອງ ມື້ນີ້. ໂອເຄ ພີ່ນ້ອງເນາະ ມາຫາເຫັດກໍບໍ່ມີເນາະເບີຍເນາະ. ເຄີຍກິນຢູ່ບໍ່ເຫັດປວກ? ໂອ້ຍ ບໍ່ເຄີຍ ຢ້ານເບື່ອ. ບໍ່ເຄີຍ ຢ້ານເບື່ອ. ແມ່ນ. ເນາະ ພໍ່ແມ່ພີ່ນ້ອງເນາະ ຊ່ວງນີ້ກໍບັນຍາກາດຕອນຄ່ຳໆ ພໍ່ແມ່ພີ່ນ້ອງເນາະ ຊ່ວງນີ້ກໍເປັນເວລາ ເພາະວ່າເຮົາຫາບໍ່ເຫັນ ເຮົາກໍຢ້ານເບື່ອແຫຼະ. ເອີ ຫາບໍ່ເຫັນເນາະ ກໍຄືເຈົ້າເວົ້າຫັ້ນແຫຼະ ເບື່ອ ເບື່ອບໍ່ເຫັນ ຫາບໍ່ເຫັນ ພໍ່ແມ່ພີ່ນ້ອງເນາະ. ຄັນຫາເຫັນໜ້າຈະບໍ່ເບື່ອ. ໂດຍ ອໍ ໂດຍ ພໍ່ແມ່ພີ່ນ້ອງ ເອົ້າ ມານັ່ງບ່ອນ ເຮົາຊິເຮັດປົກຄລິບດູ ນັ່ງບ່ອນແຈ້ງໆດູ. ໃສ ບັນຍາກາດມັນເດີ ນີ້ກໍໄດ້ນະ ແຈ້ງໆແລ້ວນະ. ຢ້ຽມເດີ ຢ້ຽມ ໜຶ່ງ ສອງ ສາມ ປັບ ໂອ້ໂຫຍ ພໍ່ແມ່ພີ່ນ້ອງເນາະ ກະຊິປະມານນີ້ ພໍ່ແມ່ພີ່ນ້ອງ ກະເຮົາກະມາອັບເດດນ້ອງອາເບີຍ ພໍ່ແມ່ພີ່ນ້ອງ ພັກຜ່ອນກ່ອນມື້ນີ້ ກະມາອັບເດດນ້ອງອາເບີຍເນາະພີ່ນ້ອງ. ມື້ນີ້ກະລູກຄ້າເພິ່ນມາພີ່ນ້ອງເນາະ ກະເລີຍເຮົາກະມາແຕ່ນາ ກະເລີຍເມື່ອຍໆ ກະພັກຜ່ອນກ່ອນເນາະ. ຢ້ຽມເພິ່ນວ່າ ກະນ້ອງອາເບີຍກະຊິເຫງົາໆ ພໍ່ແມ່ພີ່ນ້ອງ ມື້ນີ້ເນາະ ເມື່ອຍໆ ເພິ່ນວ່າ ເນາະ ໃສ່ບົງໃສ່ເບົາພີ່ນ້ອງ ມື້ນີ້ເນາະ. ໃສ່ບົງມັນກໍມີຢູ່. ໃສ່ບົງໃສ່ເບົາ. ໃສ່ບົງ ໂອ້ ບໍ່ກ້າໃສ່ແລ້ວ ຢ້ານບົງຫູໃຫ້. ບັນຍາກາດຕອນແລງໆ ພໍ່ແມ່ພີ່ນ້ອງເນາະ. ກະໂອເຄເນາະ ພໍ່ແມ່ພີ່ນ້ອງເນາະ ເຮົາກະໄດ້ອັບເດດນ້ອງອາເບີຍກັນຄືເກົ່າ ພໍ່ແມ່ພີ່ນ້ອງເນາະ. ເຮົາກະບໍ່ຈັກແນວຊິເຮັດຫຍັງພີ່ນ້ອງ ກໍເລີຍພານ້ອງເພິ່ນມາຫາເຫັດປວກພີ່ນ້ອງເນາະ. ຊຶ່ງເພິ່ນວ່າເຫັດປວກນັ້ນອອກເນາະ ພໍ່ແມ່ພີ່ນ້ອງເນາະ. ກະເຮົາກະມາອັບເດດໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມພີ່ນ້ອງເນາະ. ກະບ່າວບົວກະຫາກະມາແຕ່ນາພີ່ນ້ອງ ກໍເລີຍຢາກອັບເດດອາເບີຍໃຫ້ພໍ່ແມ່ພີ່ນ້ອງໄດ້ຮັບຊົມພີ່ນ້ອງເນາະ. ເຮັດພໍ່ແມ່ພີ່ນ້ອງ FC ເບິ່ງແລ້ວກະມີຄວາມສຸກພໍ່ແມ່ພີ່ນ້ອງເນາະ. ບ່າວບົວກະດີອົກດີໃຈເນາະ ພໍ່ແມ່ພີ່ນ້ອງເນາະ. ຈັ່ງໃດກະເປັນກຳລັງໃຈໃຫ້ບ່າວບົວພໍ່ແມ່ພີ່ນ້ອງເນາະ. ກະຢ່າລືມຝາກກົດໄລ ກົດຕິດຕາມ ແລ້ວກໍເປັນກຳລັງໃຈໃຫ້ບ່າວບົວກັນຕໍ່ໆໄປເນາະ ພໍ່ແມ່ພີ່ນ້ອງເນາະ. ກະເຮົາກະຊິໄປອັບເດດນ້ອງເພິ່ນເລື້ອຍໆເນາະ ພໍ່ແມ່ພີ່ນ້ອງ. ເອົາ ສຳລັບຄລິບນີ້ເຮົາກະຊິຂໍອຳລາພໍ່ແມ່ພີ່ນ້ອງເນາະ. ກ່ອນອື່ນກະຢ່າລືມກົດໄລ ກົດຕິດຕາມກັນຄືເກົ່າ ພໍ່ແມ່ພີ່ນ້ອງເນາະ. ສຳລັບຄລິບນີ້ກະຊິຂໍອຳລາພໍ່ແມ່ພີ່ນ້ອງເດີພີ່ນ້ອງ. ສະຫວັດດີຄັບ ສະບາຍດີພີ່ນ້ອງ ບາຍບາຍ. ບັນຍາກາດ.